ໂອ້ຍ ແຮງອີ່ຫຼີນີ້. ໂອເຄ ເອົາ ແຖມ. ເອົາ ຂອບໃຈຫຼາຍໆ ມີແຖມໃຫ້ອີກ. ແຖມ. ໂດຍ ຂອບໃຈນ້ອຍ. ໂຕນີ້ກໍແຖມເດີ ສອງມັດ ບໍ່ໄດ້ລົງບິນໃຫ້. ໂອ້ ໂດຍ ໂອ້ ໃຈດີແທ້. ເອົາໜ້ອຍ ໄປແມ່ນ້ອຍ. ຊຶບ ໂອ້ໂຫ ກວນກຸ້ມ ຊຶບ ມາເຊຄານໂຕນີ້. ເຫຼັກ 10 ກໍເປັນເຫຼັກ 10 ຢ່າງດີນະ ເຫຼັກ 10 ຕຸ້ຍ. ມັນມີເຫຼັກ ປຸ້ມ ມີເຫຼັກຈ່ອຍກັບເຫຼັກຕຸ້ຍ. ຊາຍນີ້ກໍຖືວ່າຫຼາຍເຕີບແລ້ວ ນີ້ກໍໄດ້ພີ່ນ້ອງ. ຂັ້ນຕອນກໍ່ຊື່ໆ ໜ້າຈະເກືອບພໍພຸ້ນແຫຼະ ບໍລິເວນຊົງກໍໄດ້ ພໍແລ້ວ ມັນມີເທຄານຢູ່ເດ້ເນາະ. ໂອ້ ໃສ່ສວດເຕັມຄັກໂຈໂກ້ຢູ່. ພໍດີ 7,650,000. ໂດຍ. ພີ່ນ້ອງເອີຍ 7,650,000 ພໍແລ້ວ. ຂໍຂອບບຸນຂອບຄຸນເອື້ອຍໃຫຍ່ໃຈດີ ຢູ່ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ກໍຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີເອື້ອຍເດີ ສາ ມາພີ່ນ້ອງ ມາອີກແລ້ວ ມາອີກຍົກສຸດທ້າຍ ບາດນີ້ກໍໄດ້. ເຮັດ ພໍ່ ຊົນ ຊົນ ພໍ່ ເສົາເຮືອນຮຽບຮ້ອຍ ຮຽບຮ້ອຍແລ້ວ ຕຸຍເລີຍ. ໂອເຄ ກຳລັງນັ່ງຖ້າເພິ່ນຢູ່ພີ່ນ້ອງ ກໍໄວພໍສົມຄວນເນາະ. ປຸບປັບປຸບປັບ ລາວຂຶ້ນອັນ ເພາະວ່າເພິ່ນຕ້ອງໄປເກັບຂຶ້ນ ແລ້ວກໍມາເກັບລົງອີກເທື່ອໜຶ່ງເດ້ພີ່ນ້ອງເນາະ. ໄວເຕີບ ຝົນໄດ້ຊິມາອີກແລ້ວເດ້. ຄຸມຄິມ ຄຸມຄິມ ຄົບເຊັດ ຄົບເຊັດ. ໄປ ລຸຍ ໄຫວບໍ່? ສະບາຍດີເດີ. ໂດຍ ຄົບຢູ່ອ້າຍ ເຮົານັບແລ້ວກີ້ນີ້ 500 ກັບຫ້າກ້ອນ ເປະເລີຍ. ຮອບນີ້ກໍ 500 ຫ້າກ້ອນ. ໂອ້ ຫຼາຍດີໜ້ອຍ. ປາດໂທ້ ຄືຢູ່ ສົມຄວນ. ຫຼາຍແຮງດີ. ບໍ່ ຄວາມໝາຍວ່າມັນຈະ ມັນເຫຼືອຫັ້ນນະ. ກໍຢ່າແລ້ວ ບໍ່ເຫຼືອດອກ. ເຫຼືອບໍ່ເຈົ້າວ່າ? ເຫຼືອບໍ່? ຈັ່ງວ່າ ເຂົາກໍບໍ່ເຄີຍເຮັດເຮືອນເນາະ. ເອົາແບບວ່າກະດ້ວຍກະຫັ້ນນະ ເດົາໆຫັ້ນນະ. 800 ຫາ ທາງໜ້າອີກ ເກາະທາງໜ້າອອກອີກ. ເຫຼືອເດ້ໜ້ອຍ ເຫຼືອແທ້ໆເລີຍ. ບໍ່ຢ່າ ເຮົາຍັງຊິເຮັດຫ້ອງນ້ຳຢູ່ເດ້. ເຮັດຫຼາຍຢ່າງ ເຮັດຫ້ອງນ້ຳພ້ອມ. ແມ່ນຄວາມເຈົ້າຢູ່. ໂຢ ກໍຄັນບໍ່ມີແນວເຮັດເຫຼືອ ມັນກໍບໍ່ຄັກປານໃດເດ້. ຊີ້ແຫຼະ ເພາະວ່າອັນນີ້ມີອັນນີ້ນຳ ບ່າວລາວວ່າປະມານ 800 ບໍ່? ເພາະວ່າມັນຕ້ອງຫັກອັນນັ້ນອອກອີກເດ້ໜ້ອຍ ວົງກົບເດ້. ຕັດວົງກົບອອກອີກ ປ່ອງວົງກົບນະ. ກໍຢ່າມັນແຫຼະ ລອງເບິ່ງ ມີຫຼາຍແນວຊິເຮັດຢູ່ ເຮັດຫ້ອງນ້ຳຫ້ອງໃນ ເຮືອນເກາະເຮືອນຄົວພຸ້ນແຫຼະ ອະນາຄົດກະຈັ່ງວ່າກັນ. ອັນນີ້ມັນ 1300 1300. ເອົາພໍ່ ເອົາໃຫ້ມັນແລ້ວກ່ອນ ເອົາໃຫ້ມັນແລ້ວກ່ອນ. ໃຊ້ແຮງຜູ້ເຖົ້າແລ້ວແຫຼະບາດ ເອົາ ມັນຈັ່ງແລ້ວໄວວະ. ລາວກຳລັງດູດຢູ່. ດຽວອອກກຳລັງກາຍນຳກັນ. ຊາຍໃຜຊິມາສົ່ງອ້າຍ? ເຈົ້າຄືເກົ່າບໍ່? ໂດຍ ເປັນຊາຍ ເປັນເຫຼັກ ເປັນປູນ ພີ່ນ້ອງເອີຍ ລວດນຳມັດໜຶ່ງ. ບໍ່ໄຫວບໍ່? ເຈັບທ້ອງບໍ່? ກໍໄດ້ລະຍະຈັກໜ້ອຍ ຈັກໜ້ອຍອ້າຍຊິນັ້ນນຳ ເຈົ້າຈັບກ້ອງໃຫ້ກໍໄດ້ ດຽວຊິຊອຍໃຫ້ ອໍ ເຫື່ອອອກ ເຫື່ອແຕກຫຼາຍເຕີບເດ້ ນີ້ກໍໄດ້. ເອົາໄດ້ ເອົາໄດ້ມາ. ເອົາແຮງ ໄດ້ສົ່ງເລີ່ມລົງແລ້ວ ຍັງມີເຂັມຂັດຢູ່ ຕຽມພ້ອມ ຈ່ອຍລົງແລ້ວບັດ. ໂອ້ ອ່ະ ໂອເຄ ນີ້ ທຳໂຕໃຫ້ມັນເປັນລະບຽບ. ຮຶບ ຮຶບ ຊຶບ ຊຶບ. ໂອ້ ເຮີ້ຍ ສູ້ເຂົາ ເຮີ້ຍ ເຮີ້ຍ. ໂອ້ ຄືຕາລາຍໆ ໄປ ເປັນໜ້ອຍ ຕາຄືລາຍແລ້ວໆ. ເຮີ້ຍ. ໂອເຄ ໂອ້ ໄວເຕີບໄປແລ້ວ. ໂອ້ ຢ່າຍ້ອງນະ ພໍ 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 ພໍແລ້ວ. ບໍ່ໄດ້ເປັນຄົນມັກຍ້ອງ. ເຮີ້ຍ ຮະ ຕາລາຍໄປເລີຍເຕີບໜ້ອຍ. ອໍ ເທົ່າພັນກອດ ຕຶງໆ ບາດນີ້ ຮະ ບໍ່ຫຼາຍບໍ່? ເອີ ຫຼາຍຫັ້ນແຫຼະ. ໂທ້ ສົມຄວນ. ໂຕກ້ອນນີ້ເລົ່າວ່າມາສົ່ງໄປ ບໍ່ ໄປແກ່ເອົາໂຕ ຄົບເບິດ ອ້ອຍຕ້ອຍບາດນີ້. ເຮົາກຳລັງລຽງໃຫ້ມັນເປັນແຖວ ເປັນແຖວ. ຊິໄດ້ຈັກແຖວ? ເອົາພີ້ ມາ ເບິ່ງ ປ້າ ງາມອີ່ຫຼີພີ່ນ້ອງເອີຍເນາະ. ໂອ້ ຂາລອຍໆ ໃຫ້ລາວນັບເບິ່ງພີ່ນ້ອງເອີຍ. ລຽງໃຫ້ມັນໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກແຖວ. ເອີ ເອົາຂຶ້ນເລີຍ. ຊວນຂ້ອຍໄດ້ນະ. ຮະ? ຊວນຂ້ອຍໄດ້ ຜູ້ບ່າວເອີຍ. ໄປເລື້ອຍໆ ດຽວ ມີຜູ້ບ່າວບໍ່ ອ້າຍມານຳນີ້? ຮະ? ມີຜູ້ບ່າວຢູ່ບໍ່? ແມ່ນເບິດນີ້. ເອີ ແມ່ນຜູ້ບ່າວເບິດສາມເລີຍບໍ່? ເອົາແລ້ວ. ຊິຂົນບລັອກໄດ້ຢູ່ບໍ່ລະ? ບໍ່ໄດ້. ໂອເຄ. ເອົາ ຊິໃຫ້ລາວນັບໃຫ້ເບິ່ງ. ລາວລຽງງາມອີ່ຫຼີ. ໃສ່ຮ້ອຍ. ປາດໂທ້ ໂອເຄ. ເບິ່ງບາດນີ້ ເບິ່ງກໍໄດ້ ເມືອເອົາຊາຍກ່ອນ. ເອີ ໂອເຄ ໂອເຄ. ເບິ່ງ ເຕັມຂາເບິດ. ອໍ ໂອເຄ ໄປໂລດ ມັນມີຈັກຂາຢູ່. ໂອເຄ ໄດ້ ດຽວເຮົາໄປໄລ່ເບິ່ງ. ກະຖືວ່າ ນີ້ບໍ່ ລາຄາ ປໍ ຄືລອຍໃຫ້ໜ້ອຍບັດ. ເຈົ້າ ເຈົ້າ ດຽວຖ້າ ສອງ ສີ່ ຫົກ ແປດ 10 12 14 16 18 20 22 24 26 28 ແຖວ 28 ແຖວລະ 36. ດຽວຈະໄລ່ດູ 36 ຄູນ 28 1800 ກ້ອນ ບວກອີກສອງກ້ອນ ເປະເລີຍ ພີ່ນ້ອງເອີຍເນາະ 1010 ກ້ອນ. ປ້າ ຮ້ອຍອີ່ຫຼີ ແຖວລະ 36. ອ້າຫູ ໜ້ອຍ ເຮັດ ເຮັດ ຜູ້ບ່າວເດ້ໜ້ອຍເອີຍ ບາດຜູ້ບ່າວເບິດສາມ. ເອົາເດີ ເຈົ້າເດີ ເລືອກໃຜໃຈກະເຈັບ. ເບິດສາມບໍ່? ໂອ້ ໄຫວບໍ່? ເອົາເບິດສາມເພິ່ນວ່າ. ນີ້ບໍ່ໄດ້ດອກ. ຮະ? ບໍ່ ໂອ້ ສູ່ບ່າວນິວບໍ່ໄດ້. ສະແດງວ່າຍັງອັນນີ້ບ່າວນິວຢູ່ ອັນນີ້ເຈົ້ານີ້. ເວົ້າຊື່ໆນະ ເວົ້າບໍ່ສົນນະ. ປາກແຂງຊື່ໆບໍ່ຈັກ. ແມ່ນໆ ບໍ່? ຄົບພີ່ນ້ອງເອີຍ ແຕ່ອ້າຍເພິ່ນວ່າປະມານ 700-800 ນີ້ແຫຼະລາວວ່າ ແຕ່ເຮົາກໍເວົ້າບໍ່ໄດ້. ເຮືອນສາຍຟ້າກໍບໍ່ລີບໍ່ຮູ້ ແຕ່ພັນປາຍຄືກັນ ເຮືອນສາຍຟ້າກໍ ແຕ່ວ່າມັນ 12 ຕົ້ນເດ້ໂຕນະ. ໂດຍ ແລ້ວກໍບໍ່ລີຊື້ ບໍ່ສູງບໍ່ໂຕ ກໍພໍໆກັນໄດ້ລະເອີຍ ສູງຄືກັນເດ້. ນີ້ແຕ່ວ່າບໍ່ລີແບບເຮົາຊື້ມາເທື່ອເລັກເທື່ອໜ້ອຍ ແລ້ວກໍບໍ່ຢາກຈື່ປານໃດຄືກັນ ອັນນັ້ນກະ ແລ້ວກໍບໍ່ຮູ້ວ່າ ແຕ່ວ່າພໍ່ຊ່າງລາວໄລ່ຫັ້ນເກີນເດ້ 1,500 ລາວໄລ່ເຮືອນນ້ອງອູນ້ອງອີ ເພາະວ່າມັນສ່ຳກັນເດ້. ແຕ່ບໍ່ລີກໍເລີຍວ່າເອົາຫຼຸດທີ່ພໍ່ຊ່າງລາວສັ່ງໄລ່ມາຫັ້ນ ເອົາຫຼຸດລົງຫັ້ນນະ ຢ້ານວ່າມັນເຫຼືອຫັ້ນແຫຼະ. ແຕ່ວ່າກະຄັນເຫຼືອກໍໜ້າຈະພໍດີກັບການກໍ່ຫ້ອງນ້ຳ. ໂອເຄ ຖ້າມັນເຫຼືອອີ່ຫຼີ ເຮົາກໍກໍ່ຫ້ອງນ້ຳສອງຫ້ອງ ເຮົາກະໃຫ້ມັນໃຫຍ່ໆເລີຍຫັ້ນນະ ກໍຈັ່ງວ່າກັນດອກ. ຍັງຫຼາຍຢ່າງທີ່ຈະເຮັດຢູ່. ກໍໂອເຄລະ ແຕ່ວ່າງາມ ບລັອກເພິ່ນກໍໂອເຄໄດ້ເລື່ອງຢູ່. ເອົາເບິ່ງ ລອງເອົາຫົວມາເບິ່ງດູ. ຍອມ ຍອມ. ຮະ? ບໍ່ໄດ້ເດ້. ເອົາ ທົດສອບເບາະ ວ່າມັນຊິແຂງແທ້ບໍ່? ໂອເຄ ມາຢືນເບິ່ງດູ. ໂອ້ ອະລັງການງານສ້າງພີ່ນ້ອງເອີຍເນາະ. ພຽງບ່າເຮົາແຫຼະ ເວີຍ. ເຮົາເບິ່ງນີ້ຄືວ່ານ້ອຍ ແຕ່ວ່າເບິ່ງຕົວຈິງມັນຫຼາຍພັນກ້ອນຫັ້ນນະ. ເອົ້າ ໂອ້ ພຽງບ່າບໍ່? ກໍພຽງບ່າ ພຽງບ່ານ້ອງນ້ອຍເລີຍ ພີ່ນ້ອງເອີຍ ຫຼາຍ ແລ້ວກໍບໍ່ຄ່ອຍມີກ້ອນແຕກກ້ອນຫັກເລີຍ ຖືວ່າໂອເຄຢູ່. ດິນບລັອກເພິ່ນນີ້ກໍໄດ້ ເຂົ້າທ່າ ເຂົ້າທ່າ ພີ່ນ້ອງເອີຍເນາະ. ເຮົາຍັງມີແຮ່ໜ້ອຍໜຶ່ງນີ້ ຍັງມີແຮ່ອີກໜ້ອຍໜຶ່ງ ແຕ່ວ່າຕົວແຮ່ນີ້ບໍ່ໄດ້ໃຊ້ດອກ ເພາະວ່າກໍ່ເດ້ ຕ້ອງລໍເທພື້ນພຸ້ນແຫຼະ. ຕົວແຮ່ນີ້ຍັງແຕ່ຊາຍ ເພິ່ນຊິເອົາຊາຍກັບເຫຼັກກັບປູນນະມາເບິ່ງຊົງບັດນີ້ກໍໄດ້ ຈັ່ງຄ່ອຍວ່າກັນເນາະ. ແຮ່ນີ້ຍັງໄດ້ສັ່ງນຳຫຼັງ ແຕ່ວ່າ 6 ລ້ານ 5 ນີ້ລາວເອົາສະເພາະພໍກໍ່ຕິເບາະ ເທພື້ນຕ່າງຫາກເນາະ. ຕາມເບົາລີເບິ່ງ ເທພື້ນລາວຊິເອົານຳເທົ່າໃດກໍຈັ່ງວ່າກັນອີກນີ້. ມີແຕ່ຕຽມຕອນນັ້ນຫຼາຍ ກະພຸຍມາໃສ່ນ້ຳ ເຮົາຕ້ອງໄດ້ໂຍມນ້ຳຕະຫຼອດການເລີຍເດ້ນີ້. ມີບໍ່ກະພຸຍ? ມີສາມອັນ. ເພາະວ່າເຮົາບໍ່ມີ ເຮົາຕ້ອງໂຍມນ້ຳເອົາເດ້ພີ່ນ້ອງ. ໂດຍ ຄືເຮືອນບຸນທະວີນະ ເຮືອນບຸນທະວີກໍໂຍມເອົາຕະຫຼອດເລີຍ. ກໍບໍ່ເປັນຫຍັງດອກ ປ່ຽນກັນໂຍມເອົາ ວ່າງໆກໍໂຍມໄວ້. ໂດຍ ເທໄວ້ ເທໄວ້ ໄວ້ປະສົມປູນເດ້. ຈູດໄຟເຮັດຫຍັງພໍ່? ຈູດໄຟເອົາຄວັນ. ແມ່ນບໍ່? ເອົ້າ ຊ່າງເວົ້າແທ້. ຈູດໄຟຂຶ້ນແຫຼະ ເຂົ້າຊິງາມບໍ່? ໂອ້ຍ ມີແນວເວົ້າອີກແລ້ວບາດນີ້. ເຮົາເຫັນໄຟນີ້ ເຫັນແຕ່ຕົ້ມໝີ່ແລ້ວເນາະ ນ້ອຍເນາະ ມັນຫິວເຂົ້າແລ້ວບາດນີ້. ຢາກບໍ່ຕົ້ມໝີ່? ຫິວເຂົ້າແລ້ວບໍ່? ຍັງຢູ່? ໂອເຄ ບໍ່ຢາກແລ້ວກໍຢ່າ. ພີ່ນ້ອງ ໂອເຄ ມີແຕ່ເຮົາຖ້າຊາຍມາຈັກໜ່ອຍ ດຽວເພິ່ນມາ ພີ່ນ້ອງເອີຍ ແລ້ວກໍຈັ່ງວ່າກັນເນາະ. ຊາຍປູນກ່ອນ ມາ. ໂອ້ ເໜືອບ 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 ເໜືອບມາລະ. ໂດຍ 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 ປູນເອົາໄວ້ເທິງພີ່ອ້າຍ. ອັນຊາຍບໍ່? ແມ່ນໆ ເອົາໄວ້ນີ້ກໍໄດ້ ລະຫວ່າງນີ້ກໍໄດ້. ໂອ້ ໂອ້ຍ ແຮງອີ່ຫຼີນີ້. ໂອເຄ ເອົາ ມາແລ້ວພີ່ນ້ອງ ຄົບເຊັດບາດນີ້. ມີທັງເຫຼັກ ທັງປູນ ທັງຊາຍເນາະ. ຂອງແຖມ. ໂອ້ ຂອບໃຈຫຼາຍໆ ມີແຖມໃຫ້ອີກ. ແຖມ. ໂດຍ ຂອບໃຈນ້ອຍ. ໂຕນີ້ກໍແຖມເດີ ສອງມັດ ບໍ່ໄດ້ລົງບິນໃຫ້. ໂອ້ ໂດຍ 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 ໂອ້ ໃຈດີແທ້. ເອົາໜ້ອຍ ໄປແມ່ນ້ອຍ ເຕັມຮ້ອຍນີ້ ເອົາ ເພິ່ນແຖມໃຫ້ ເອົາໄປໃຫ້ພໍ່ຕູ້ອັນໜຶ່ງ. ຕູ້ ຕູ້ ປູນເຮົາ ເອົາໄວ້ ໃຫ້ເພິ່ນຫາກ່ອນ ຫາເພິ່ນຫ້ອງກ່ອນ. ໄມ້ເດ້ ນີ້ບໍ່ ທີ່ໄດ້ແປ້ນນະ ເປັນໄມ້ແປ້ນນີ້ ເອົາໄວ້ໃສ່ບ່ອນເສົາກາງໃຫ້ກໍໄດ້ອ້າຍ. ສຳລັບຝົນມັນ ພະມັນຫຍັງ ເອົາໄມ້ຕົວໃດກໍໄດ້ ອ້າຍດຶງໄປໂລດ ກໍມັນຄືນີ້ ໄປໂລດ ບໍ່ເປັນຫຍັງ. ອຸ້ຍ ໂອ້ຍ ລົດໃໝ່ ນ້ອຍ ຖອຍກ່ອນນ້ອຍ. ໄປກ່ອນ ໄປກ່ອນ ດຶງໄປ ດຶງໄປ. ເອີຍ ບໍ່ ຢອກເພິ່ນຊື່ໆດອກ. ລົດໃໝ່ເພິ່ນເດ້. ແລ້ວ ໄດ້ເລີຍຕິ ສອງອັນກໍໄດ້ຕິ 10 ສອບໜຶ່ງ ເປັນຫ້ອງຂຶ້ນຫັ້ນກໍໄດ້ລະ. ຕູ້ກິນໄດ້ບໍ່ ເອັມຮ້ອຍເຈົ້ານະ? ໄດ້ຢູ່. ເອົາ ເອົາໃຫ້ລາວແລ້ວບໍ່? ນ້ອຍກິນໄດ້ບໍ່? ເອົາ ມາ ເຮັດ ໂອ້ ໃສ່ຫົວເລີຍ ຕັ້ງໃສ່ຫົວເລີຍ ເຢັດ ລອງບໍ່ນ້ອຍຈັກສອບ ຫຍໍ້ລົງເລີຍອ້າຍວ່າ ເຮັດ ຊີມັງ ກາກະທິງຂຽວ. ໂອ້ໂຫ ຄວັນກຸ້ມ. ເຊັດ ຕຸ່ມ. ຈຸບ ທຸ່ມ. ປູນ 10 ສອບພີ່ນ້ອງ ແຕ່ວ່າບໍ່ພໍດອກ ແຕ່ວ່າເຮົາບໍ່ຢາກສັ່ງມາຫຼາຍ ເພາະວ່າໜ້າຝົນເດ້. ດຽວຈັ່ງເອົາມາໃໝ່ກໍໄດ້ ດຽວມັນຊິແຂງ. ບໍ່ຄືແນວອື່ນແຂງແນ່ນອນໜ້ອຍເນາະ. ເປັນຫຍັງແນວອື່ນນະ? ເປັນຫຍັງ? ບອກອັນນີ້. ໂຢ ບໍ່ ຄືບລັອກແຂງໃຄ ແລ້ວກໍ່ເຮືອນແໜ້ນໜາຫັ້ນນະ. ເຮັດ ເຮັດ ຊຶມ ລາວຄ່ອຍລົງ 10 ກະສອບພີ່ນ້ອງ. ເຊັດ ຊຶມ. ເຫຼັກ ເຫຼັກປອກ ເຫຼັກ 10 ມາເທຄານໂຕນີ້. ເຫຼັກ 10 ກໍເປັນເຫຼັກ 10 ຢ່າງດີນະ ເຫຼັກ 10 ຕຸ້ຍ. ມັນມີເຫຼັກ ປຸ້ມ ມີເຫຼັກຈ່ອຍກັບເຫຼັກຕຸ້ຍ ເພາະວ່າ ແຕ່ວ່າເຫຼັກຈ່ອຍເຮົາເຮັດອັນຫ້ອງນ້ຳຫ້ອງຫຍັງກໍໄດ້ ແຕ່ວ່າອັນນີ້ເຫຼັກເຮົາຊິເຮັດເຮືອນເດ້ ຕ້ອງເຫຼັກໃຫຍ່ແດ່ຈັກໜ່ອຍ. ຊາຍບາດນີ້. ມາ ເອົາຂະໜົມໄປແລ້ວ ມາ ເອົາຂະໜົມໄປແລ້ວ. ເອົ້າ ລຽບຮ້ອຍ ນ້ອຍ. ຢ່າມັນ ຢ່າມັນ ໃຫ້ມັນກິນຊະ ມັນຢາກໃຫ້ມັນກິນຊະ. ຕອນນັ້ນກໍກິນປີ້ງໄກ່ມາ ມື້ນັ້ນກໍເຂົ້າໃຫ້ພະເຈົ້າ. ໂອ້ຍ ຂະໜົມຂ້ອຍ ໄປໝົດເລີຍ ຫາກໍກິນສອງສາມກ້ອນໜຶ່ງ. ຢ່າມັນ ໃຫ້ມັນກິນແລ້ວ ມັນຫິວເດ້. ເອົາໜ້ອຍໆ ບີບໃຫ້ນີ້. ມີໂຊກເດ້ເພິ່ນວ່າ ອັນນີ້ກໍແມ່ນບໍ່? ວ່າເບິ່ງຝາມັນ ຈະເບິ່ງຝາມັນເດີ. ບໍ່ໄດ້ເດ້. ບໍ່ມີແລ້ວບໍ່? ກໍຍັງມີລົດຈັກຢູ່ຫັ້ນນີ້ເດ້. ບໍ່ ມັນຕ້ອງຂູດເນາະ. ຂູດແລ້ວ. ມາ ເອົາໃສ່ອັນນີ້ບໍ່? ລົດລົງຂ້າງນີ້. ອຸ້ຍຕາຍ ຊາຍກໍຈັກລົດເທົ່າໃດດຽວນີ້ ບໍ່ໄດ້ຖາມອ້າຍລາວ. ເທົ່າໃດອ້າຍ? ເພິ່ນບໍ່ໄດ້ສົ່ງບິນນີ້ບໍ່? ຍັງຢູ່. ບໍ່ເປັນຫຍັງ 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 ຢາກຮູ້ຊື່ໆນະ. ມັນບໍ່ຕາຍໂຕດອກແຕ່ລະມື້. ບໍ່ ຂຶ້ນໆລົງໆບໍ່? ລົງໆ. ໄປລະ ໄປຕົວທີບແຫຼະ ທາງນີ້ເວົ້າຂຶ້ນໆລົງໆ ຈັກແນວໃດກໍ. ໂອ້ຍ ເມື່ອຍນຳເດ້. ຜູ້ບ່າວເບິດສາມແລ້ວແຕ່ເຈົ້າເລີຍ. ເອົາ. ແຕ່ວ່າລາວໃສ່ໃຫ້ເຕັມຄັກອີ່ຫຼີ ພີ່ນ້ອງ ສວດໂຈໂກ້ເລີຍ ແຖມລວດໃຫ້ພ້ອມ ບໍ່ຄິດເງິນ ແຖມ M100 ພ້ອມ ສາມຂວດ. ຊາຍນີ້ກໍຖືວ່າຫຼາຍເຕີບແລ້ວ ນີ້ກໍໄດ້ພີ່ນ້ອງ. ຂັ້ນຕອນກໍ່ຊື່ໆ ໜ້າຈະເກືອບພໍພຸ້ນແຫຼະ ບໍລິເບິ່ງຊົງກໍໄດ້. ກໍ່ແລ້ວມັນມີເທຄານອີກເດ້ເນາະ ກໍ່ແລ້ວກໍເທຄານ ເທຄານ. ບໍ່ແມ່ນສັດຍົກ ສັດມືຕັກເອົາ. ຕູ້ເຈົ້າ ເຈົ້າເອົາມືເຈົ້າມາຍົກງ່ຽງລົງ ຈັ່ງເບິດໄວ. ເອົາ ເອັນ ເອັນລົດລົງເລີຍ. ພີ່ນ້ອງເອີຍ ໂອ້ ໃສ່ສວດເຕັມຄັກໂຈໂກ້ຢູ່. ປັນລູກປັນຫຼານ. ໂອ້ ແນວມັນແຫຼະ. ເອົານີ້ ເດັກຊອບເຂົ້າ ບໍ່ ເຂົ້າບ້ານນີ້ຢ້ານຕຶກ 100 ໂລເລີຍບໍ່? ດຽວນີ້ບໍ່ໄດ້ ໄປນຳບໍ່ກ່ອນ ໝູ່ພາໄປ ໂຮມພາໄປເຮືອນເຂົາ ບໍ່ໄດ້ຕິ ນະວ່າໄປຕັ້ງຈຶກເຊ ຫົວນີ້ວ່າລົມເປລົງໄປຢາວເລີຍເດີ. ຕິແລ້ວ ບໍ່ໄດ້ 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 ຢາວເດີ. ເລີ່ມເຖົ້າແລ້ວກະແຮງເລີ່ມບໍ່ມີແລ້ວ ຄືຜູ້ໜຸ່ມຜູ້ນ້ອຍແລ້ວ. ສຸດສົດ ສຸດສົດ. ໂຕຈະຖະໜັດໄປມາ. ຫຼາຍເຕີບ ລົດຮຸນໄດ ລົດນ້ອຍ ແຕ່ວ່າລົດດ້າມໃຫຍ່ກວ່ານີ້. ເຮັດໄດ້ເຮົາບໍ່ແລງ ພໍຊິນອນບໍ່? ເຈົ້າ ເຈົ້າ. ໄປຄຸຍນຳລາວ ຄຸຍນຳກີ້ ລາວຊິມານອນ ລາວຢ້ານເຄື່ອງຫາຍ ເຫັນ ກໍບໍ່ຕິແຫຼະ ເພາະວ່າເພິ່ນຊ່ອຍປານນີ້ ລົດຊື້ມາ ລົດເຮຍໄປພໍແຮງແລ້ວ ພີ່ນ້ອງເອີຍເນາະ. ອັນນີ້ກໍ 5 ລ້ານ ເວົ້າງ່າຍໆ ໄດ້ 5 ລ້ານ ກອງນີ້ກໍໄດ້ ກອງນີ້ 5 ລ້ານ 5 ລ້ານ ປະມານ 7000 ປາຍນະ 7000 ກວ່າບາດ ເປັນຊາຍອີກ. ເພາະເລື່ອງຄົນລັກນີ້ມັນງ່າຍຢູ່ ຊາຍນີ້ເຂົາກໍມາເອົາກະສອບມາຕັກໃສ່ເອົາ. ລົດ ສອງລົດໄຖເຂົານີ້ປຶດເດ້ນີ້ນະ. ສອງລົດໄຖ ຢາງບໍ່ແຕກເລີຍບໍ່ ສອງລົດໄຖ? ໂອ້ຍ ເບິ່ງເຂົາແຕ່ໄມ້ ບໍ່ ໄມ້ຈິກນີ້ 5 ເມັດນີ້ ສະເລັບເຂົາເກາະຂຶ້ນ ເກາະຂຶ້ນ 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 ຈຸບປັບ ເບິ່ງເຂົາເອົາໃຫ້ນີ້. ອ້າວ ໄມ້ຄືຜີເຂົ້າໄປເປັນຫຍັງ? ໂດຍ ໂດຍ. ຖາມເຂົາ ໂອ້ຍ ໂດຍ ເຂົາຂຶ້ນໄປຍາກ ໄວ ນີ້ ຢາງແຕກກາງທາງບໍ່ແຮງລະ. ເຂົາບໍ່ມີຢ້ານເລີຍ. ໂອ້ ຕຶດ ຕຶດ ຕຶດ. ຕິດຕາ ເພື່ອນຍຸດໆ. ຫຼາຍເຕີບສົມຄວນ ເປັນຫຍັງນີ້ ຊຸບ ຊຸບ ຊຸບ. ປຸບ ປຸບ ຕົວນີ້ມັນຖົມຢູ່ນຳກັນທີ່ຊາຍເກົ່າ ວົນໆຢູ່ນຳກັນທີ່. ຄົບເສັດຮຽບຮ້ອຍບາດ. ມາເລີຍເດີ. ມາເລີຍເດີ. ຮະ ເວົ້າຈັບດີ ຊິເວົ້າແນວໃດ ຊິເວົ້າຫຍັງກໍເວົ້າຈັບດີເລີຍ. ມາເລີຍເດີ ເງິນບໍ່ໄດ້ຈ່າຍ. ບໍ່ໄດ້ຈ່າຍເງິນບໍ່? ແມ່ນ. ໂອເຄ ຂອບ ໄປຮັບຈ້າງເພິ່ນຈັກເດືອນຊິພໍນີ້ ນ້ອຍເອີຍ. ຂອບໃຈເດີ ຂອບໃຈຫຼາຍໆ. ດຽວເຮົາ ເງິນດຽວເຮົາໂອນໃຫ້ ໂອນໃຫ້ເພິ່ນ. ໂອເຄ ໂອ້ ໄປ ໄປ ໄປ. ລຽບຮ້ອຍ ລອຍລຽບ ພີ່ນ້ອງເອີຍເນາະ. ຊາຍ ປູນ ເຫຼັກ ບລັອກ ມາຄົບເຊັດ. ຂັ້ນຕອນກໍ່ຖືວ່າພ້ອມແລ້ວ ເຫຼືອແຕ່ຊ່າງບັດນີ້. ຊ່າງຊິພ້ອມມື້ໃດ ກໍເບິ່ງຕົວຈິງນຳກັນກ່ອນ. ນີ້ກໍໄດ້ ພີ່ນ້ອງເອີຍເນາະ ອຸປະກອນເຮົາຄົບແລ້ວ. ດຽວຈັກໜ່ອຍຖ້າເບິ່ງບິນເພິ່ນຊິໄລ່ມາໃຫ້ວ່າມັນຊິເບິດເທົ່າໃດເນາະ. ແຕ່ວ່າບລັອກລະໄລ່ເຫັນແນ່ໆຢູ່ແລ້ວ 5 ລ້ານກີບ ຕົວບລັອກ ກ້ອນລະ 5000 ເດ້ 1000 ກ້ອນ. ມີເຫຼັກ ມີປູນ ມີຊາຍ ພີ່ນ້ອງເນາະ. ໄປແລ້ວ ຜູ້ບ່າວເມືອລະໜ້ອຍບາດນີ້ ຜູ້ບ່າວເບິດສາມເລີຍເພິ່ນວ່າ. ເຫັນຢູ່ບໍ່? ເລັງ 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 ເລັງໄວ້ ເຫັນໃຜຖືກເຫັນຕາຢູ່ບໍ່? ມີຢູ່ບໍ່? ບໍ່ນິວ. ຮະ? ບໍ່ນິວ. ຍັງບໍ່ນິວຢູ່. ສູ້ບໍ່ນິວບໍ່ໄດ້ເດ້. ເວົ້າຈັບດີ ເວົ້າຈັບດີ. ສາມຄົນນີ້ນະ ມີຜູ້ຖືກຕາຖືກໃຈຢູ່ບໍ່? ບໍ່ມີ ບ່າວນິວຜູ້ດຽວ. ເອີຍ ເວົ້າແທ້ບໍ່? ແທ້. ລາວເວົ້າຮ້າຍປານນັ້ນກໍຍັງຮັກລາວຢູ່ບໍ່? ຮ້າຍແຕ່ນັ້ນແຫຼະ ແຕ່ຕົວຈິງລາວກໍໃຈດີຢູ່. ບໍ່? ຢູ່ໃກ້ກັນຄືບໍ່ເຫັນຖືກກັນແທ້ເນາະ. ຮ້າຍກັນທຸກມື້. ຄືປອກແປກ ປອກແປກ ປອກແປກ ປອກແປກຢູ່ຫັ້ນນະ. ໂດຍ. ແຕ່ເລິກໆລາວເປັນຄົນຈິດໃຈດີບໍ່? ໂດຍ. ເອົາ ຈັດໄປ. ໂອເຄ ພີ່ນ້ອງ ຂອບໃຈເພິ່ນຫຼາຍໆ ລ້ຽງເອັມຮ້ອຍພ້ອມ ແລ້ວກະລວດນະ ບໍ່ໄດ້ຄິດເງິນເດ້. ມາແລ້ວ ບິນມາແລ້ວ ບິນມາແລ້ວ. ເບິ່ງກ່ອນ. ມາ ບິນມາແລ້ວພີ່ນ້ອງເອີຍ ມົວໜ້ອຍໜຶ່ງ. 7 ລ້ານ ພໍດີ 7,650,000. ພີ່ນ້ອງເອີຍ 7,650,000. ເບິ່ງ ບໍ່ລີຊິໄລ່ເບິ່ງກ່ອນ ເບິ່ງລາຍລະອຽດນຳກັນຄັກໆ. ໜັກໜ່ວງແທ້ໜ່ວງໃນ ໝູນຊິ ໝູນຊິ. ບລັອກນີ້ 5 ລ້ານ ມົວແຮງ. ປູນບໍ 950,000 ສະແດງວ່າເກົ້າສອບ 95 ເດ້ນີ້. ໂດຍ. ປູນຂຽວນີ້ 10 ສອບ. ເຫຼັກ 10 200,000 ເຫຼັກ 10 ຈ່ອຍຕິນີ້ ແມ່ນແລ້ວນີ້ ເຫຼັກ 10 ນີ້ ອັນ 10 ເສັ້ນເດ້ ຕົວເຫຼັກນ້ອຍໆນະ ເຫຼັກປອກນະ. ໂດຍ. 10 ເສັ້ນ ເສັ້ນລະ 10,000 ເປັນເທົ່າກັບ 200,000 ແລະ ເຫຼັກ 10 ໃຫຍ່ ເຫຼັກ 10 ຕຸ້ຍ ພີ່ນ້ອງ 10 ເສັ້ນກັບເສັ້ນລະ 50 ພໍດີ 500,000. ໂດຍ. ແລ້ວກະຊາຍນີ້ລ້ານໜຶ່ງ. ໂດຍ. ນີ້ລ້ານໜຶ່ງເດ້ນີ້ ພີ່ນ້ອງເອີຍ ລ້ານໜຶ່ງ. ໂດຍ. ລ້ານກີບ. ລວດລາວບໍ່ໄດ້ໄລ່ ລາວແຖມໃຫ້ ລວມກັນພໍດີເປັນ 7,650,000 ອັນນີ້ລ້ານໜຶ່ງ. ແຕ່ກ່ອນເບົາລີສັ່ງຄືວ່າ 800,000 ບໍ່ສັ່ງຢູ່ຫັ້ນ ແຕ່ວ່າອັນນີ້ມັນຂຶ້ນແດ່ ແລ້ວກໍບໍ່ຮູ້ນຳ ພີ່ນ້ອງເອີຍ ກໍຕາມນັ້ນແຫຼະ. ກໍຄົບແລ້ວ ບາດນີ້ຂັ້ນຕອນກໍ່ ແລ້ວກໍໃຫ້ເພິ່ນມາກໍ່ເບິ່ງວ່າມັນຊິຂາດເຫຼືອຫຍັງ ກໍຈັ່ງຊິສັ່ງມາຕື່ມໃຫ້ເນາະ. ແຕ່ວ່າແນ່ໆນີ້ ບລັອກນີ້ໜ້າຈະພໍລະ ເບົາລີເບິ່ງ ບລັອກນີ້ພໍ ແຕ່ຊາຍນີ້ກໍບໍ່ໝັ້ນໃຈວ່າພໍບໍ່ ປູນພໍບໍ່ ແຕ່ 10 ສອບກໍບໍ່ໜ້າຈະ ຕ້ອງໄດ້ ໜ້າຈະໄດ້ກອຍອີກ ໜ້າຈະໄດ້ສັ່ງອີກຫັ້ນນະ. ແຕ່ວ່າກໍຢ່າມັນ ແຕ່ພວກນີ້ນະເຫັນແລ້ວ ຄົບແລ້ວ. ຂັ້ນຕອນກໍ່ກໍຍັງເຫຼືອບໍ່ຫຼາຍ ບັດນີ້ພີ່ນ້ອງເນາະ ເບິດໄປພໍດີ 7,650,000 ກໍຖືວ່າເບິດປະມານໝື່ນໜ້ອຍໆນີ້ແຫຼະ ໝື່ນກວ່າບາດເນາະ. ກໍຈັ່ງຄ່ອຍວ່າກັນໃນຂັ້ນຕອນຕໍ່ໄປ. ບັດນີ້ກໍໄດ້ ພີ່ນ້ອງເອີຍເນາະ ເຮັດເຮືອນກໍບໍ່ແມ່ນເລື່ອງງ່າຍ ແລ້ວກໍກໍ່ຂຶ້ນ ແລ້ວກໍຍັງໂຕນັ້ນອີກເດ້ ບັດນີ້ວົງກົບບານປະຕູ ເບິດຫຼາຍລ້ານຢູ່ເດ້ ໂຕນັ້ນກໍໄດ້ ວົງກົບກໍຫຼາຍໂຕເຕີບ ບານປະຕູ ພວກລູກກອນ ມືຈັບ ມືເປີດ ອີ່ຫຍັງຕ່າງໆ ຫຼາຍຢ່າງຢູ່ ຈັ່ງຄ່ອຍເບິ່ງໄປກ່ອນເນາະພີ່ນ້ອງເນາະ. ມາ ເຮົາບັດນີ້ຮຽບຮ້ອຍ ມື້ແລງກໍຕູ້ພໍ່ລາວຊິນອນເຝົ້າລາວວ່າ ໂດຍ ຈັກລາວຊິນອນໝ່ອງໃດລະ ແຕ່ກໍນອນໃນພຸ້ນແຫຼະ ມັນມີຫຼັງຄາແລ້ວເດ້ພີ່ນ້ອງ ມີຫຼັງຄາຮຽບຮ້ອຍແລ້ວ ຈັ່ງຄ່ອຍວ່າກັນ ບັດນີ້ກໍໄດ້ ເອົາຢູ່ນີ້ເຮົາບັດນີ້ ນັ່ງລົງອີກບາດໜຶ່ງ ຈັກໜ່ອຍຈັ່ງວ່າກັນ. ຕິດຕໍ່ ເມືອໂລດເດີ ບໍ່ຕ້ອງຈ່າຍເງິນເພິ່ນ ບໍ່ໄດ້ຈ່າຍເງິນເດ້ເພິ່ນ ຜູ້ບ່າວຊ້ຳມາສົ່ງກໍໄດ້ພີ່ນ້ອງເອີຍ ແຕ່ບໍ່ຢາກນອກໃຈເທົ່ານິວ. ຄືວ່າຊິເອົາງົວເອົາຫຍັງໃຫ້ບໍວານ ຫຼືຈັ່ງໃດ? ໂດຍ ລາວບໍ່ເອົາ ລາວບໍ່ເອົາ ໂດຍ ແຕ່ງົວເປັນໃຫ້ລາວ ວັນເກີດເອົາເດ້ ບໍ ປານນັ້ນບໍ? ລາວບໍ່ເອົາ ລາວເອົາຄືໃຫ້ລາວ ໂອ້ ງົວຫຍັງໃຫ້ ງົວເຖິກງົວແມ່? ງົວເຖິກ ງົວເຖິກພ້ອມ ໂດຍ ຈະບອກງົວແມ່ໃຫ້ລາວ ບໍ່ມີງົວແມ່ ມີແຕ່ງົວເຖິກ ໂດຍ ໃຫ້ອີ່ຫຼີບໍ່? ຖ້າເອົານະ ໃຫ້ອີ່ຫຼີບໍ່? ຖ້າລາວເອົາກໍໃຫ້ ລາວຊິເອົາເມືອແນວໃດ? ລາວເອົາລົດຫຍັງມາວານນີ້? ລົດບ່າວຕ້າລະວານ ໂອ້ ຊິເອົາຂຶ້ນກະບະເລີຍ ໂດຍ ຢູ່ນາພຸ້ນບໍ່? ໂດຍ ເຂົ້າໄປຮອດນາເຈົ້າພຸ້ນບໍ່ວານນີ້ນະ? ໂດຍ ຄ່ຳເລີຍ ປະມານ 6 7 ໂມງ ຮ້ອຍອີ່ຫຼີພີ່ນ້ອງເອີຍເນາະ ເອົາງົວໃຫ້ເປັນຂອງຂວັນວັນເກີດເລີຍ ໂດຍ ຍັງບໍ່ມີແນວຊິໃຫ້ນະ ເອົາງົວ ມື້ໃດເດ້ວັນເກີດອ້າຍນີ້ເນາະ ມາທວງຂອງຂວັນນຳເຈົ້າ ໄປຊິເອົາຫຍັງໃຫ້ອ້າຍນີ້ ເດືອນ 8 ເດືອນ 8 ວັນເກີດອ້າຍນະ ເຮົາກໍເດືອນ 8 ເດືອນ 8 ວັນທີ 1 ຕິ ວັນເກີດອ້າຍນະ ໂດຍ 18 ຊິເອົາຫຍັງໃຫ້ອ້າຍເອົາ? ເອົາໝູ ເອົາໝູ ໂອ້ຍ ຄົນຄືໝູບໍ່ແຮງ ໃຫ້ເຈົ້າໝູໃຫ້ຢູ່ເນາະ ໂຕກໍໄດ້ ເອົາ ຄືກັນເດ້ ເອົາໝູບໍ່? ໂດຍ ໝູອ້າຍບໍ່ເອົາ ໝູເປັນບໍ່ເອົາ? ບໍ່ມີ ເອົາ ຕີເອົາ ຕີເອົາ ປັກ ແລ້ວກໍຈັບຂຶ້ນລົດເລີຍ ເອົາເຫັດປວກເດີ ເຫັດປວກໂລໜຶ່ງພໍ ເຫັດປວກ ບໍ່ເອົາຫຼາຍດອກ ຍັງບໍ່ອອກ ບາດມັນອາດຊິອອກກໍມີ ໄດ້ ເພື່ອຮອດພຸ້ນເດ້ ໂດຍ ປວກເຫັດດິນເຫັດຫຍັງກໍໄດ້ດອກ ໃຫ້ມາແກງບາດໜຶ່ງກໍພູມໃຈລະ ໂດຍ ບໍ່ຢາກໄດ້ຫຍັງຫຼາຍດອກ ບໍ່ເອົາດອກງົວນະ ມັນເອົາເມືອຍາກ ໂດຍ ເອົາຂຶ້ນລົດໄວ້ ລົດເພລົດພັງເບິດ ໂດຍ ມັນດີ້ນບຶ້ມໆ ພໍແຮງລະ ອ່ະ ໂອເຄ ເວົ້າຫຍອກນ້ອງເພິ່ນຊິດອກພີ່ນ້ອງ ມີແຕ່ນົບມືຂອບມົກຂອບໃຈເອື້ອຍເພິ່ນອີກບາດໜຶ່ງເດີ ໂດຍ ເອື້ອຍຜູ້ເກົ່າຜູ້ເດີມຫັ້ນແຫຼະ ໂດຍ ຈື່ຢູ່ຕິ? ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ເອື້ອຍໃຈດີຢູ່ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ຢູ່ແຂວງບໍ່ແກ້ວເດີ ໂດຍ ອ່ະ ພໍລະ ຂໍຂອບບຸນຂອບຄຸນເອື້ອຍໃຫຍ່ໃຈດີ ຢູ່ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ກໍຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີເອື້ອຍເດີ ສາທຸ. ໂດຍ ໂອເຄເນາະ ອ້າວ ກໍຖືວ່າ ດຽວບໍລີຊິສົ່ງຄລິບນີ້ໃຫ້ເພິ່ນເບິ່ງ ເພິ່ນກໍເບິ່ງນຳຕະຫຼອດຢູ່ດອກພີ່ນ້ອງເນາະ ກໍເພິ່ນກໍຖືວ່າ ໂອ້ ຈິດໃຈດີແຮງພີ່ນ້ອງ ເພິ່ນຊ່ອຍນ້ອງເພິ່ນນີ້ກໍຖືວ່າ ປາໂທ້ ທັງລົດທັງລາງທັງອີ່ຫຍັງມາແບບບໍ່ທັນໄດ້ຕັ້ງໂຕເລີຍນະ ນ້ອງນ້ອຍກໍໄດ້ ເຮົາກໍຈະເບິດຫວັງແລ້ວ ຍັງຮູ້ສຶກວ່າຝັນຢູ່ຈັ່ງໃດເນາະ ໂດຍ ແຈ້ງບອກພໍ່ແມ່ເພິ່ນຈັກແລ້ວບໍ່? ແມ່ຮູ້ແລ້ວ ອັນທີ່ເງິນທີ່ອ້າຍຊິຊ່ອຍນີ້ເດ້ ໂດຍ ຈັກຢູ່ເນາະ ໂດຍ ເພາະວ່າຍັງບໍ່ທັນໄດ້ບອກເດ້ ເວົ້າອີ່ຫຼີກະ ມີແຕ່ຕົວລົດນີ້ ຄັນຊິບອກກໍໄດ້ ໂອເຄ ກໍແລ້ວຢູ່ດອກ ກໍ່ນະ ກໍ່ເທພື້ນນັ້ນແລ້ວ ບໍ່ມີບັນຫາໃນສ່ວນນັ້ນ ເພາະວ່າ ໂດຍ ອີກຢ່າງກໍເທົ່ານິວກໍວ່າມີຄ່າຊ່າງແລ້ວເດ້ ແຮງ ໄດ້ຍິນເພິ່ນເວົ້າຢູ່ ແຮງໄດ້ຕື່ມກັນອີກ ເອົາໄປເອົາມາອາດຈະໄດ້ສາບແສບໄປນຳເລີຍກໍມີ ໂດຍ ນະ ເບິ່ງກ່ອນ ເບິ່ງຕົວຈິງກ່ອນ ອ້າຍກໍບໍ່ທັນຢາກເວົ້າໄປ ໂດຍ ເພາະວ່າເຄື່ອງມັນກໍຄືຮູ້ຫັ້ນແຫຼະ ນີ້ກໍຊິມໍ່ໆ 10 ລ້ານນະ ເຫັນບໍ່ນີ້ ໂດຍ ເພື່ອເຮົາຊື້ຫັ້ນຊື້ນີ້ມາ ບະລິກກິກກັອກ ເອົາໄປມາລວມໆ ໄປຮອດ 10 ລ້ານພຸ້ນເດ້ ແມ່ນ ເຄື່ອງນີ້ກໍບໍ່ໄດ້ແມ່ນຄ່ອຍພີ່ນ້ອງ ແຕ່ວ່າຍັງໄຄຂັ້ນຕອນກໍ່ນີ້ ເຮົາຍັງບໍ່ໄດ້ໃຊ້ເຮ ເຮແຮງໜັກເດ້ເຮ ໂດຍ ບໍ່ແມ່ນ 2 ລ້ານບໍ່ ລົດໜຶ່ງ 2 ລ້ານປາຍບໍ່ ໜັກຢູ່ເດ້ພີ່ນ້ອງເອີຍ ປ້າ ເຮັດເຮືອນເຮັດຊານຄູ່ມື້ນີ້ຍອມຮັບໄດ້ວ່າສົມຄວນເນາະ. ໂດຍ. ແຕ່ສະເພາະຄ່າອັນຊຸດຫຼັງຄາເຮົານີ້ກໍເບິດ ບໍ່ໄດ້ແມ່ນງ່າຍເດ້ນີ້ກໍໄດ້. ໂດຍ. ອັນນີ້ພີ່ນ້ອງເອີຍ ເສັດໄປຂັ້ນຕອນໜຶ່ງນີ້ກໍຂອບອົກຂອບໃຈນະ ຜູ້ໃຫຍ່ໃຈດີເພິ່ນຫຼາຍໆທ່ານ ອັນນີ້ກໍໄດ້ຊ່ອຍມາທາງນ້ອງໆເພິ່ນ ກໍຖືວ່າໄດ້ຫຼັງຄາແລ້ວ ຈັ່ງຄອຍຕິດຕາມກັນເນາະ. ຢູ່ດີມີແຮງບາດນີ້ເນາະ. ໂດຍ. ຍິນດີນຳຫຼາຍໆເດີ ຊິໄດ້ເຮືອນໃໝ່ເຮືອນງາມ. ໂດຍ. ຈັ່ງຄ່ອຍວ່າກັນ. ເອົາ ບາຍບາຍພີ່ນ້ອງ ໄປແລ້ວ ເຈີກັນໃໝ່. ໂດຍ.